ຕ່ມັນໜາ. ໂລະລາດ ຫຼວງພະບາງ ວັນທີ 13 ເດືອນ 4 2027 ພີ່ນ້ອງ. ໂລະເຄື່ອງເດີ ອາຫານການກິນກໍມີ. ນີ້ ຂະໜົມ ໂອ້ ປີ້ງເຜິ້ງ. ອັນນີ້ແມ່ນສ່ຽວກັບແມ່ສ່ຽວນີ້ນະ. ນີ້ ສ່ຽວ ເສື້ອອັນນີ້ນະ ບໍ່ ກະໂຕ້ຍນຸ່ງ ເອົາອັນ ເອົາຫຼວງພະບາງແດ່ ເອົາຫຼວງພະບາງແດ່ເດີ. ເຊີນທີ່ກົມບໍລິການເດີເຈົ້າ. ໂອ້ ຊຸດກິລາຕິນີ້. ຂ່າວດີ ທາງບໍລິສັດໄປສະນີລາວຈຳກັດ ຂໍປະຊາສຳພັນມາຍັງພໍ່ແມ່ພີ່ນ້ອງປະຊາຊົນລາວ ແລະ ຊາວຕ່າງປະເທດຊາບວ່າ ປັດຈຸບັນໄປສະນີລາວສາມາດສົ່ງເອກະສານ ແລະ ຂອງເຄື່ອງພັດສະດຸໄປໄດ້ທັງພາຍໃນ ແລະ ຕ່າງປະເທດ ໄດ້ໄວທັນໃຈ ລາຄາຖືກ ປະຢັດ ສອດຄ່ອງກັບເສດຖະກິດໃນປັດຈຸບັນ. ຍິ້ມໄດ້ແມ່ ຍິ້ມໄດ້ແມ່. ສົ່ງເຄື່ອງໄປຕ່າງປະເທດ. ໂອ້ ງຸບໆເນາະ ຄົນນີ້ບໍ່ມີວຽກຫຍັງ ງຸບໆຢູ່ນີ້. ເອົາໄປ ເລາະແມ່ ມາເຝົ້າແຕ່ເມຍ ມາ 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 ໄປໃຫ້ເມຍຂາຍມາ. ຖາມເບິ່ງດູ. ໃຫຍ່ໆ ເນາະ ໃສ່ກະແຈ. ຖົງເທົ່າໃດນີ້ນ້ອຍ? ອັນໜຶ່ງ 30. ເພີ່ມກໍບໍ່ໄດ້ນະ ຫຼຸດກໍບໍ່ໄດ້ເນາະ. ເພີ່ມບໍ່ໄດ້ມື້ນີ້ ຫຼຸດກໍບໍ່ໄດ້ແລ້ວມື້ນີ້. ຕາໃຫຍ່ເພິ່ນບໍ່ເນາະ? ບໍ່ ບໍ່ໃຫຍ່ຊະ ພາຍໃບແດງນີ້ນະ. ຮະ? ພາຍໃບແດງນີ້. ອັນໜຶ່ງ 30 ເພີ່ມກໍບໍ່ໄດ້ ຫຼຸດກໍບໍ່ໄດ້ ອັນນີ້ນະ. ເອົານະ ຊອບກ່ອນ. ເອົາ ລົບເບິ່ງກັນເນາະ ໄປ ລົບກັນເຮົາ. ນີ້ ສ່ຽວ ບໍ່ເອົານີ້ ປືນສີດຳອະ. ໂອ້ໂຫ. ຮະ? ນີ້ ເຮົາ ນີ້ ເຮົາຈະຊື້ປາອັນນີ້ໄປປ່ອຍນະ. ນີ້ສ່ຽວ ນີ້ ເຮົາຊື້ເກີບນີ້ບໍ່? ຄັກໃດ ເກີບນີ້ເຮົາໄປຫົດນ້ຳບໍ່ໄດ້ຕິ ເຮົາປຽກອອດລອດໝົດແຫຼະ. ນີ້ ອັນແນວນີ້ ຫຼິ້ນນ້ຳອະ. ເກີບອີແຕະເດ້. ອີແຕະ ເອົາອີແຕະກໍອີແຕະ ອີແຕະເອົາເນາະ. ອັນນີ້ໜຽວເນາະ ເພາະວ່າມັນປົກໜ້າປົກຕາເນາະ. ເອົາເລີຍ. ພຸ້ນ ຜູ້ຊາຍນະ ພຸ້ນ ສ່ຽວ. ນັ້ນນີ້ນະ ສ່ຽວ. ໂອ້ ຄືວ່າສ່ຽວ ຄື ຄື ຄື. ອັນເທົ່າໃດ? ງາມເລີຍເດ້ສ່ຽວນະ ງາມເລີຍ. ເຈົ້າ ກະຊັ້ນເຮົາກະຖາມແລ້ວ ເອົາລວມກັນເລີຍລະຫວາ ເຮົາກະໄລ່ລວມກັນເລີຍ. ແຕ່ວ່າກົວຕົວນີ້ງາມກວ່າ ໃຫຍ່ຢູ່ ແຕ່ວ່າ ຄັນໄດ້ສ່ຽວ. ກົວນະ 50 ນີ້ບໍ່ ຊິເອົາສາມອັນ. ເນາະ ຄັນວ່າ ເອົາ ເອົາມາ 50 ເອົາເລີຍ ສາມອັນ. ເອົາສາມອັນເຮົາ ໜຶ່ງ ສອງ ໃສ່ໄດ້ບໍ່ນີ້ ໃສ່ໄດ້ບໍ່ ຫຼືເອົານີ້ກ່ອນ. ບໍ່ ອັນນີ້ກໍແມ່ສ່ຽວບໍ່ເອົານະ ແມ່ສ່ຽວເອົາຕົວໃດ? ບໍ່ ຜູ້ຍິງບໍ່ເອົານີ້ ນະ ເຮົາບໍ່ ເອົານຳກັນດູ ເອົານຳກັນດູ. ເອົາແມ່ ແມ່ສ່ຽວ ເອົາແມ່. ບໍ່ ບໍ່ ເອົາຈ່າຍກັນ ນີ້ ນີ້ ນີ້.